ບາຍດີຍາມເຊົ້າເນາະ, ມື້ນີ້ຈະໄດ້ອອກເດີນທາງໄປຖວາຍຜ້າປ່າສາມັກຄີທີ່ບ້ານດອນກ່ຽວ ເມືອງໜອງບົກ ແຂວງຄຳມ່ວນ. ກະລົດມີຢູ່ສາມຄັນເນາະ, ທາງຍາດໂຍມຄະນະສາຍບຸນສະຫວັນນະເຂດ ແຫ່ກອງຜ້າປ່າສາມັກຄີເດີ ຈາກສະຫວັນນະເຂດນີ້ ໝໍລຳໃຫຍ່ ຄະນະໝໍລຳ ໝໍແຄນ. ຕອນນີ້ກຳລັງແຫ່ກອງຜ້າປ່າສາມັກຄີເດີ ທີ່ບ້ານດອນຂຽວ ເມືອງໜອງບົກ ແຂວງຄຳມ່ວນເນາະ ເດີ ຄະນະສາຍບຸນຈາກແຂວງສະຫວັນນະເຂດ ຕອນນີ້ກໍກຳລັງແຫ່ເນາະ ແຫ່ກອງຜ້າປ່າສາມັກຄີຈາກແຂວງສະຫວັນນະເຂດຂອງເຮົາມາຖວາຍເພື່ອສົມທົບທຶນກໍ່ສ້າງບູລະນະໂຮງຮຽນປະຖົມສົມບູນເນາະ ຢູ່ທີ່ບ້ານດອນຂຽວ ເມືອງໜອງບົກ. ກໍຖືວ່າຍາດໂຍມເຮົາກໍມາຫຼວງຫຼາຍເນາະ ມາຢູ່ສາມຄັນລົດເມເນາະ. ຕອນນີ້ກຳລັງແຫ່ຮ່ວມບຸນຮ່ວມກຸສົນນຳກັນ. ຜູ້ໃດທີ່ເຫັນຄລິບນີ້ກໍອະນຸໂມທະນາບຸນນຳກັນເນາະ ຮ່ວມບຸນຮ່ວມກຸສົນ ທຳບຸນຮ່ວມຊາດ ຕັກບາດຮ່ວມກັນ ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ ກິນກ້ວຍຮ່ວມຫວີ ກິນປີ້ຮ່ວມກາບ ອາບນ້ຳຮ່ວມວັງ ມາຟັງທຳນຳກັນ ເອົາບຸນເອົາກຸສົນນຳກັນເດີ ຍາດໂຍມທັງຫຼາຍ ບໍ່ວ່າທາງເໜືອທາງໃຕ້ ທາງໃກ້ທາງໄກເນາະ ແຂກຕ່າງດາວ ຊາວຕ່າງແດນ ຫຼືວ່າຕ່າງປະເທດເນາະ ກະສາທຸອະນຸໂມທະນາບຸນນຳກັນເດີ.